ງຊິໄປຕີດອກ. ສະບາຍດີທ່ານຜູ້ຊົມ, ພົບກັບບ່າວເຕີຄຳນາກາຍ EP ນີ້ ຫຼັງຈາກທີ່ເດີນທາງມາຮອດບ້ານນ້ອງແອນນາ ພີ່ນ້ອງ ກະດຽວເຮົາໄດ້ເອົາໄມ້ແບດມິນຕັນເນາະ ຈາກຊຽງໃໝ່ເນາະ ພີ່ເພິ່ນຝາກມາຈາກຊຽງໃໝ່ມາໃຫ້ປະມານຫົກຄູ່ນີ້ແຫຼະພີ່ນ້ອງເອີຍ. ບ່າວຕຽງກະເລີຍໃຫ້ໂຮງຮຽນຢູ່ນາກາຍອັນໜຶ່ງ ແລ້ວກະອັນໜຶ່ງເອົາໄວ້ໃຫ້ເດັກໆຕີຢູ່ເຮືອນເນາະ ແຕ່ຍັງເຫຼືອຢູ່ສີ່ຄູ່ ສີ່ຄູ່ນີ້ກະຊິໃຫ້ນ້ອງແອນນີ. ອັນນີ້ຕ້ອງກາບຂໍອະໄພເນາະ ທີ່ບໍ່ໄດ້ໄປໃຫ້ໂຮງຮຽນຈົນເບິດ ເພາະວ່າເພິ່ນກະບໍ່ຄ່ອຍໄດ້ຕີ ກະເລີຍໃຊ້ປະໂຫຍດໃຫ້ໄດ້ຫຼາຍທີ່ສຸດ ກະຄືຄູ່ໜຶ່ງຈະໃຫ້ນ້ອງແອນນາເອົາໄວ້ອອກກຳລັງກາຍຢູ່ຫໍພັກເພິ່ນເນາະ ແລ້ວກະອີກຄູ່ໜຶ່ງກະຊິປະໃຫ້ເອື້ອຍແອນນີເພິ່ນໄວ້ຕີຢູ່ນີ້ກັບນ້ອງອຳນວຍເນາະ. ເອົາໄວ້ໃຫ້ນ້ອງອຳນວຍຄູ່ໜຶ່ງ ທີ່ເຫຼືອກະຊິຝາກທາງຄູອາຈານເພິ່ນເນາະ. ດຽວເຮົາອັນນັ້ນໄປນະກ່ອນເນາະ ໄປລອງຊ້ອມແບດມິນຕັນກັບນ້ອງແອນນາລອງເບິ່ງ ຈັກເພິ່ນຢູ່ໃສ. ສະບາຍດີ ສະບາຍດີອີກຄັ້ງໜຶ່ງ. ພ້ອມແລ້ວບໍ່? ບໍ່ພ້ອມກໍຕ້ອງພ້ອມ. ບໍ່ພ້ອມກໍຕ້ອງພ້ອມ. ຈະພາໄປຕີຢູ່ໃສ? ຕີຢູ່ທົ່ງນາ. ໂອ້ ບັນຍາກາດດີ ທົ່ງນາເລີຍນະ. ໄປຢູ່ທົ່ງນາເລີຍ. ທົ່ງນາພຸ້ນເດ້. ໃສ? ຈະມີເດີນ ທົ່ງນາຄັກແທ້. ສະບາຍດີເດີ. ອັນນີ້ເຮືອນໄອ້ນ້ອງບໍ່? ອໍ ມາອາບຢູ່ນີ້ເລີຍບໍ່ສຸກ? ມັນຄືນ້ຳແຫ້ງແທ້ ເນາະ. ນີ້ນະ ມາອາບຢູ່ນີ້ເນາະ ມື້ແລງອາບນ້ຳ. ເອົາເລີຍບໍ່? ບໍ່ ໃຫ້ນ້ອງຫັ້ນນະມາອາບຢູ່ນີ້ ສິ້ນຮັດເອິກອາບໂລດ. ໂອ້ ບັນຍາກາດດີແຮງ. ໂອ້ ຄັກອີ່ຫຼີ. ເອົາລູກໂຕຢູ່ໃນອອກ ເອົາ ເອົາລູກໂຕຢູ່ໃນເອົາເດີ. ເອົາ ເວີຍ ບໍ່ຄືກັນເນາະ. ບໍ່ ໂຕນັ້ນມັນຫຍໍ້ ໂຕນີ້ມັນຫຍໍ້ ມັນຕີບໍ່ເປັນ. ຫຍໍ້ເດີ. ໜ່ວຍ ມັນຕີໜ່ວຍບໍ່? ບໍ່ສຸກ ນີ້ ບໍ່ສຸກ. ໂອ້ ໂຕນີ້ຄັກວ່າ. ໂຕນັ້ນມັນເປັນ ບໍ່ຄືກັນເນາະ. ບໍ່ຄື. ນ້ອງຊິຢູ່ຕາເວັນຕົກຫຼືຕາເວັນອອກ? ໂອ້ ບໍ່ຄືເລີຍ. ຮະ ບ່າວສຸກເບິ່ງເດີ ແລ້ວຊິປ່ຽນໃຫ້ບ່າວສຸກເຂົ້າ. ລອງ ປ່ຽນກັນ. ຈັ່ງຊິຕີເປັນ ແຕ່ວ່າບໍ່ໄດ້ຕີດົນແລ້ວ ຕັ້ງແຕ່ ດຽວມາຝຶກສອນກ່ອນ ສອນກ່ອນ ສອນວິທີກ່ອນ. ອຳນວຍ ອຳນວຍຖືກ່ອນລູກ ຖືກ່ອນ. ນີ້ອ້າຍອຳນວຍ ຈັກໜ້ອຍຈັ່ງຕີເນາະ ອ້າຍອຳນວຍເນາະ. ຕີກັບຂ້ອຍເດີ ຈັບໂທລະສັບໃຫ້ເອື້ອຍແດ່ ກໍມັນເປັນຕາແພງເນາະ. ຕຸ້ຍໂຕຄືຜູ້ຍິງ. ລ້ຽງດີໆ. ແລ້ວນີ້ກ່ອນ ອ້າຍຊິສອນກ່ອນ. ເວລານ້ອງຊິເສີບ ນ້ອງຕ້ອງຈັບຈັ່ງຊີ້. ປົກກະຕິເຂົາຈະເສີບຈັ່ງຊີ້ ບໍ່ເປັນເລີຍ. ບໍ່ເປັນແບບນີ້ ມີແຕ່ແບບຊີ້ແມ່ນບໍ່? ແມ່ນ ແລ້ວກໍໂຍນຂຶ້ນ ແລ້ວເປັນ ຕີດຸບໍ່ ອ້າຍຖາມ? ຢູ່ຫຼັກ 20 ມັກໄດ້ໄປຕີຢູ່ ແຕ່ວ່າບໍ່ໄດ້ຕີດົນແລ້ວ. ມັນມີສະໂມສອນບໍ່? ມີ ມີ ຢູ່ແຖວໆ ທາງໃດວະ? ທາງຕົວໃດ? ທີ່ຈິງ ສຸກີ້ເກົ່າບໍ່? ແມ່ນໆໆ ທີ່ຈິງນີ້ ນ້ອງກໍມັກຢູ່ເນາະ ຕີໄມ້ແບດເນາະ. ເພາະວ່າອັນໜຶ່ງມັນຊ່ອຍເຜົາຜານກາລໍຣີ ແລ້ວກໍໄດ້ຫຼິ້ນໄດ້ອັນນັ້ນນຳໝູ່ ແຕ່ວ່າອັນເນື່ອງຈາກແບບບໍ່ມີ ແມ່ນບໍ່? ອັນເນື່ອງຈາກວ່ານ້ອງເພິ່ນກະອາດຈະບໍ່ມີໄມ້ແບດແດ່ເນາະ. ນ້ອງຕີເອີຍບໍ່? ເທື່ອນີ້ນີ້ຖືວ່າເປັນຄັ້ງແລກທີ່ຈະຕ້ອງໄດ້ຕີກັບນ້ອງເພິ່ນໜ້ອຍໜຶ່ງ. ຫຼັງຈາກທີ່ວ່ານ້ອງແອນນາບໍ່ໄດ້ຕີມາຫຼາຍປີ ຈັກປີລະ 2-3 ປີແລ້ວບໍ່ໄດ້ຕີ ຫຼາຍປີແລ້ວ. ລອງ ເອົາ ອ້າວ ໂອ້ ແມ່ນໃຜເສຍ? ໂອ້ຍ ຂ້ອຍວ່າຂ້ອຍຕີເປັນບໍ່ ຂ້ອຍວ່າຄືຕີບໍ່ເປັນຊັ້ນນະ. ເຈົ້າຕີເປັນບໍ່ລູກ? ຕີເປັນບໍ່? ອ້າຍມາອາບນ້ຳ ຕີເປັນຢູ່ເນາະ ແຕ່ບໍ່ຮູ້ວ່າຖືກບໍ່ເທື່ອ. ປຶ້ງ ໂອ້ ເກັ່ງໆໆ ລອງເສີບເບິ່ງ. ບໍ່ຮູ້ເສີບນະ. ລອງເບິ່ງ ໃຫ້ນ້ອງແອນນາເສີບລອງເບິ່ງ. ແບບຊັ້ນບໍ່? ແຮງໆ ແຮງໆ ແຮງໆເລີຍ ແຮງໆ ແຮງໆມາ ນີ້. ເອົາ ໄປໄກແທ້. ເອົານີ້ ຕີເລີຍ ເອົາ ນີ້. ງັດຂຶ້ນ. ບ່າວຕຽງຟ້າວໄດ້ນີ້ ຄັນເວົ້ານະ ເພາະວ່າອາດຈະບໍ່ມີເນັດເນາະ. ນີ້ ປຶບ ນີ້ ເອົາເຂົ້າມາ. ເກັ່ງຫຼາຍ ເກັ່ງຫຼາຍ. ໂອ້ ບໍ່ເຖິງ. ບໍ່ຮອດ. ດຽວອ້າຍຖາມເລີຍ ຄືການຕີແບດມິນຕັນນີ້ ເຂົາຊິບໍ່ຟາດແນວນີ້ໃດ ເຂົາຈະໃຊ້ຕະຄໍ້. ດຽວຫາຄູ່ແຂ່ງໃຫ້ນ້ອງແອນນາກ່ອນ. ເອົາໃຜ? ອຳນວຍບໍ່? ອຳນວຍ. ເອົາ ລອງຕີກັບອ້າຍສຸກລອງເບິ່ງເນາະ. ອ້າຍສຸກກໍຕ້ອງຊິຕີເຕັມແລ້ວ. ດຽວໃຫ້ບ່າວສຸກຕີກັບອັນນ້ອງແອນນາລອງເບິ່ງເອົາ. ຈັ່ງເບິ່ງເມື່ອຍບໍ່? ອ້າຍສຸກ ເອົາເສີບເດີນ້ອງບູ. ນີ້ ນ້ອງແອນນາ ອ້າຍວ່າຊິ ອັນນີ້ນີ້ຖືວ່າອ້າຍມອບເປັນຂອງຂວັນເພື່ອເປັນການໄປອອກກຳລັງກາຍ ທຸກມື້ ຕີທຸກມື້ມັນກະເຜົາຜານ. ແຕ່ອັນນີ້ເຮົາ ດົນໆເນາະ ເຮົາດົນໆ ເຮົາ ຈັ່ງຢູ່ໆລະມາລຸຍເລີຍ. ຫອບແມ່ນບໍ່? ປົກກະຕິນີ້ເຂົາຈະບໍ່ໃສ່ເກີບແບບຊີ້ ມັນຊິມີເກີບອີກແບບໜຶ່ງ. ເກີບອີກແບບໜຶ່ງທີ່ວ່າເຂົາເຈົ້າໃສ່ຕີຫັ້ນນະ. ຕີແບດ. ມັນຊິເປັນ ບໍ່ຮູ້ເກີບແບບໃດເນາະ FC ທ່ານໃດທີ່ຮູ້ວ່າໃສ່ເກີບແບບໃດ ອັນເໝາະກັບການຕີແບດ. ເກີບນ້ອງແອນນາ. ສົ້ງກະຊິບໍ່ໃສ່ສົ້ງແບບຊີ້ໃດ ຕ້ອງນຸ່ງພຽງກາງຂານີ້ ສົ້ງມັນຈັ່ງແລ່ນໄວ ແມ່ນບໍ່? ແທ້ ເສື້ອກໍຕ້ອງເສື້ອກິລາແບບຊີ້ນະ. ບໍ່ແມ່ນເສື້ອກ້າມຫວາ? ເສື້ອກ້າມອີກ. ດຽວໃຫ້ບ່າວສຸກຕີກັບນ້ອງເບິ່ງເນາະ. ບ່າວສຸກຈົບມາຈາກຫວຽດນາມ. ລອບຕີລູກຍັງບໍ່ໄດ້ຕີດົນເລີຍ. ແຮງໂພດ ໂຕລະເອົາເຕັມແຮງຕົວເອງມັນກໍ ຄ່ອຍໆ ຄ່ອຍໆ ໃຫ້ນ້ອງນະ. ແນວນີ້ເນາະ. ໃຫ້ນ້ອງຕີແຮງໆໂລດ. ບ່າວສຸກກໍບໍ່ເປັນນະ. ເອົາ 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 ຕີ ນີ້ ເອົາ ດຽວ ໂອ້ ແຮງໂພດອອກ. ບ່າວສຸກເສຍໜຶ່ງແຕ້ມ ນ້ອງແອນນາໄດ້ໜຶ່ງ. ມີເນັດເນາະ ຄືຊິຄັກເນາະ. ຄັນມີເນັດຕື່ມນີ້ຄັກເລີຍພີ່ນ້ອງ. ໂອ້ຍ ໂທດ ໂທດ. ຄັນມີເນັດນີ້ຄັກແຮງ. ໄລຟ໌ສົດແມ່ນບໍ່? ເອົ້າ ເຮັດຫຍັງ? ຮະ? ຢູ່ນີ້ມັນກໍມີຫຼັກເກົ່າຢູ່ເດ້. ໄລຟ໌ສົດບໍ່? ໂອ້ ຄັກຫຼາຍ ເກັ່ງ ເກັ່ງ ເກັ່ງ. ມັນກາຍມັນຮັກແອວ. ໂອ້ ດຽວນີ້ມັນຮັກແອວແລ້ວ ດຽວນີ້. ແຮງໂພດ. ເອົາ ຄັ້ງແລກທີ່ ໂອ້ ຢາກໃຫ້ແອນນີ້ກັບແອນນາຕີເນາະ ເພາະວ່າແອນນີ້ອາບນ້ຳເນາະ. ເສຍດາຍແອນນີ້ອາບນ້ຳກ່ອນ. ເຊັດ. ເອົາບໍ່ໄດ້. ເມື່ອຍບໍ່ລະ? ກະທຳມະດາ. ເຜົາຜານເນາະ. ໂອເຄ ເອົາ ເກັ່ງຫຼາຍ ເກັ່ງຫຼາຍ. ນີ້ລະພີ່ນ້ອງ ຜົນປະໂຫຍດ. ແຮງເລີຍກໍໄດ້ ແຮງເລີຍ. ຕີແຮງໂລດ ມັນຈັ່ງໄດ້ທີ່. ຄັກເນາະລູກດອກ. ໂອ້ ຄັກຫຼາຍ ຄັກຫຼາຍ. ອໍ ນີ້ ເຫັນບໍ່ ໄດ້ເຫື່ອຍ້ອນນີ້. ເລີຍບໍ່ຕີວະ? ດຽວ ອ້າຍຊິຖາມຈັ່ງຊີ້ກ່ອນ ດຽວພັກຜ່ອນໜ້ອຍໜຶ່ງກ່ອນ. ໄດ້ໄມ້ແບັດນີ້ຄືຊິ ຖ້າບໍ່ມີລົມນີ້ຄືຊິໄດ້ເອັກເຊີໄຊຫຼາຍຂະໜາດແລ້ວເນາະ. ບັດໄດ້ມາບ້ານບັດຊີ້ກະຕີກັບເອື້ອຍ ອອກກຳລັງກາຍໃຫ້ຫຸ່ນດີກວ່າເກົ່າ. ເບິ່ງໜ້ານ້ອງກ່ອນ. ນີ້ ເມື່ອຍບໍ່? ກະເມື່ອຍ. ບັດນີ້ຊິເຮັດໃຫ້ຜິວພັນອໍຣາເປັ່ງປັງ. ໂອ້ຍ ກະຊິຫາຍຫວັດພຸ້ນແຫຼ້ວ. ເອົາ ໃສອຳນວຍ ມາຕີໄວ້. ຕີແລ້ວເມື່ອຍບໍ່? ລອງ ມາແມ່ ມາລອງເບິ່ງໄວ້ ມາລອງເບິ່ງດູ. ເປີດກ່ອນ ເປີດກ່ອນ. ໂອ້ ກ້ອງເຈົ້າບໍ່ໄດ້ເປີດ. ເປັນຫຍັງ? ເອົາໄປ ເກມໜຶ່ງ. ໂອ້ ຕີເລີຍລະ ຕີເລີຍ ຕີເລີຍ. ເອົາຈົນຮອບ ທ່ານຜູ້ຊົມ. ເບິ່ງທ່ານຜູ້ຊົມ ຢູ່ເທິງຫຼັງລົດເລີຍ. ເບິ່ງທ່ານຜູ້ຊົມພຸ້ນ. ອຶບ. ຄັກເນາະ. ນີ້ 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 ເອີ. ເອົາໃໝ່ ເອົາໃໝ່ ເອົາໃໝ່. ເລີຍ. ຖ່າຍທາງຫຼັງພຸ້ນແດ່ ເອີ ໝຸນໆແດ່ ແນວນີ້ຫວາ ເອີ ໝຸນໆແດ່ ນີ້ ແລ່ນເຂົ້າມາ. ອ້າຍ ກຽງຄຳສົດເດີ. ອຶບ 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 ເອີ ເອົາໜ່ວຍມາຕີດູ. ໂອ້ຍ ໃຫ້ຫຸ່ນນ້ອຍລົງແດ່ນະ. ໂອ້ ມັນສົ່ງຄັກອີ່ຫຼີເວີຍດອກນີ້. ໂອ້ຍ ເຫັນເລີຍວ່າ. ພ້ອມບໍ່? ນີ້ ນີ້ ນີ້. ເອີ ຜິວໄຫວດັ່ງສາຍນ້ຳ. ວ້າຍ ອຸ້ຍ ອ້າຍກຽງຄຳເສີບ. ເວລານ້ອງເຮັດອັນນີ້ ມັນຢາກລູດໄດ໋ ນ້ອງຕ້ອງອຽງຂ້າງມາແນວນີ້ ຫຼືວ່າຟາດໄປແນວນີ້. ດຽວຊິຮຽນຕີ. ຄັນແນວນີ້ນະ ຢາກບໍ່ຢາກ ຖ້າລູກເຊິ່ງນີ້ ມັນພໍດີຕອນຕົກເດ້. ແມ່ນ້ອງແອນນາກໍແຕ່ງຄຳຕີເນາະ. ເກັ່ງຫຼາຍ. ເອີ ອຸ້ຍ ເອົາເລີຍ ໃຫ້ອ້າຍແລ່ນແດ່ ໃຫ້ອ້າຍແລ່ນແດ່. ອຶບ. ອຸ້ຍ. ແຮງ ແຮງໆເລີຍ ຕີເລີຍ ຕີເລີຍ ຟາດເລີຍ ຟາດເລີຍ ເກັ່ງຫຼາຍ ກັບຄືນ. ເອົາ ໂອ້ ເຫື່ອອອກເລີຍ ເກັ່ງຫຼາຍ. ຕາຍແລ້ວ. ລູກນີ້ລະລູກ ເຂົາເອີ້ນວ່າລູກປາບຊຽນ. ສະບາຍດີພີ່ນ້ອງ ມາພົບກັບບ່າວສຸກອີກເນາະ EP 1 ພີ່ນ້ອງ. ຕອນນີ້ບ່າວສຸກຢູ່ບ້ານກວ້າງນັ້ນເອງພີ່ນ້ອງ ບ້ານກວ້າງ ເມືອງໄຊຈຳພອນ ແຂວງບໍລິຄຳໄຊເນາະ. ຕອນນີ້ບ່າວສຸກມາເບິ່ງນ້ອງແອນນາພີ່ນ້ອງ ສາວລາວຂອງເຮົາກຳລັງຕີດອກ ຕີດອກປີກໄກ່ ພາສາໄທວ່າແນວໃດວະ? ແບດມິນຕັນ ແບດມິນຕັນນະ ກັບອ້າຍຕຽງຄຳນັ້ນເອງພີ່ນ້ອງ. ນີ້ໆໆ ຢ່າຄວັດຫຍ້າມາໃສ່ອ້າຍກໍພໍລະ. ພີ່ນ້ອງ ນ້ອງແອນນາສາວບ້ານກວ້າງ ນີ້ເນາະ. ໂອ້ ໂອ້ ເລັກນ້ອຍໆໜຶ່ງຍັງຖືກວ່າ. ເອີ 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 ນ້ອງແອນນາພີ່ນ້ອງ ອ້າຍຕຽງຄຳ. ເຢ້ ເອົາ ຕີໃຫ້ເຫື່ອອອກເດີ ຕີໃຫ້ຮອບເດີ. ອອກເລີຍເດ້ ເຫື່ອ ອອກເລີຍ. ນີ້ ຍາວໄປເລີຍພີ່ນ້ອງ. ເອີ ເອີ ໂອ້ ຢຳທາງເກົ່າອີກ. ເອີ ໂອ້ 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 ເກັ່ງຫຼາຍນະ. ນ້ອງແອນນາກໍສາວ ມ.7 ນັ້ນເອງເນາະ ສາວ ມ.7 ມື້ນີ້ນ້ອງແອນນາມາເພາະວ່າເປັນວັນເສົາເນາະ ປົກກະຕິເພິ່ນຈະໄປຮຽນຢູ່ພຸ້ນ ຮຽນຢູ່ຫໍພັກນັ້ນເອງ. ອ່ະ ເມື່ອຍບໍ່? ຜູ້ໃດເມື່ອຍດຽວນີ້? ມາ ຂໍປ່ຽນກ່ອນ. ໂອ້ ດຽວຈັກຄົນລະປ່ຽນນີ້ບໍ່ສຸກ? ນ້ອງແອນນາຍັງບໍ່ທັນໄດ້ປ່ຽນຈັກບາດຢູ່. ເຮົານີ້ສອງອ້າຍນ້ອງເຮົາປ່ຽນ. ເບິ່ງພີ່ນ້ອງ ເບິ່ງສີໜ້າ ຊິເອົາພຸງລົງ ອາຍ ອາຍ ອາຍພຸງ ອາຍພຸງ. ເອົາ ບໍ່ສຸກ ໃຫ້ບໍ່ສຸກຕໍ່ຫວາ? ບໍ່ສຸກຕໍ່ ເອົາ ໃຫ້ບໍ່ສຸກຕໍ່ ເປັນຈັ່ງໃດກະ ອ່ະ ລອງເບິ່ງຢູທູບ ນັ້ນກໍໄດ້ ໄລຟ໌ສົດຫວາ? ໂດຍ ໄລຟ໌ສົດຢູທູບບໍ? ໂດຍ ແຕ່ບໍ່ຮູ້ເຮັດຄືກັນວ່າມັນໄດ້ຫຼືບໍ່. ອ່ະ ເບິ່ງໃຫ້ແດ່ ໄດ້ຢູ່ ໄດ້ຢູ່ ໄດ້ຢູ່ເນາະ. ດຽວກ່ອນ ແປັບໜຶ່ງ ໂອ້ຍ ເອົາໂລດ ແລ້ວແຕ່ ເຮັດງຽງກໍໄດ້ ງຽງກໍໄດ້ ກ້ອງນັ້ນ ຂີ້ງຽງມັນກໍເຄິ່ງຄືກັນ. ເຄິ່ງຢູ່ເນາະ ອ່ະ ໄດ້ຈ້ະ ໂອເຄ ເອົາ ເມື່ອຍໄວແທ້ ອ້າວ ເມື່ອຍແລ້ວເນາະ. ມາ ເອົາ ໜຶ່ງ ສອງ ສາມ ດຽວສອງເອື້ອຍນ້ອງເພິ່ນຈັດການເນາະ ແອນນາກັບບ່າວສຸກ ສັນທຣາເວວ ພໍດີ FC ຝາກໄມ້ແບດມິນຕັນມາໃຫ້ ໂອ້ຍ ບໍ່ໄປຊ້ຳ ນ້ອງແອນນາເນາະ ກໍເລີຍໄດ້ມາຕີແບດມິນຕັນ. ບ່າວສຸກສັນຈັດການ ປ່ຽນສາມເທື່ອແລ້ວພີ່ນ້ອງ ບ່າວຕຽງອອກສອງເທື່ອລະ ບ່າວສຸກກໍເຂົ້າສອງເທື່ອ ແຕ່ແອນນາຍັງບໍ່ທັນໄດ້ປ່ຽນຈັກເທື່ອຢູ່. ວ້າວ ແບບນັ້ນກໍມີບໍ? ບັນຍາກາດພີ່ນ້ອງເອີຍ ຕົກກັນໜ້າໄດ໋. ຫຼັງຈາກຕີແບດມິນຕັນກັບນ້ອງແອນນາສຳເລັດເນາະ ເຫື່ອອອກ ເຫື່ອໄຫຼໄຂ່ຍ້ອຍເພິ່ນວ່າ. ດຽວຄ່ຳຄືນນີ້ກໍຊິພັກຢູ່ບ້ານກວ້າງເນາະ. ດຽວເຮົາໄປອາບນ້ຳກ່ອນ ໄປອາບນ້ຳໃຫ້ໂຕຫອມໆກ່ອນ. ບາດນີ້ຢ່າງນ້ອຍບໍ່ຫອມກໍບໍ່ເໝັນຊະ ບໍ່ເໝັນບໍ່ຄາວຊະ ແລ້ວຈັ່ງມາພົບອີກທ່ານໜຶ່ງພີ່ນ້ອງເອີຍ ເປັນເອື້ອຍຂອງເພິ່ນ ນ້ອງແອນນີ ພີ່ນ້ອງຈື່ບໍ່? ນ້ອງແອນນີ ສວຍອີກຄົນໜຶ່ງນະ. ສອງໄອ້ນ້ອງ ສອງໄອ້ນ້ອງນີ້ ນາງຟ້າ ນາງຟ້າ ແຕ່ບໍ່ທັນໄດ້ໃຫ້ເຫັນຕອນນີ້ດອກ. ດຽວເຮົາໄປອາບນ້ຳກ່ອນເນາະ ໄປ ຈັ່ງມາເຈີກັນກັບນ້ອງແອນນີ. ສົ່ງສຽງແດ່ ສະບາຍດີ. ໄດ້ຍິນສຽງແລ້ວ ໄປບັດນີ້ ຢ່າເອົາໃຫ້ເພິ່ນເຫັນ ດຽວໃຫ້ໄດ້ຍິນສຽງກ່ອນພີ່ນ້ອງ. ເອົາເກີບກ່ອນ ເອົາເກີບກ່ອນ ບໍ່ສຸກສັນ. ນີ້ ມີອີແຕະອີກເດີ ກຽມມາຢ່າງດີ ກຽມມາຢ່າງດີ. ໄປ ອາບນ້ຳຈ້ະ. ບໍ່ຕຽງຄຳອາບບໍ່ໄດ້ຍາກເລີຍພີ່ນ້ອງເອີຍ ຄືແຊມພູຫໍ່ດຽວຈົບ. ໄປ ດຽວມາເບິ່ງຈຸດເຮົາອາບນ້ຳກັນ. ທີ່ຈິງນ້ຳຢູ່ເຮືອນນ້ອງແອນນານີ້ ອາບຢູ່ຫ້ອງນ້ຳກໍໄດ້ ແຕ່ມັນບໍ່ໄດ້ບັນຍາກາດ ບໍ່ໄດ້ທຳມະຊາດ. ດຽວເຮົາໄປອາບຢູ່ນ້ຳລິນເລີຍ. ຈະຊິນຸ່ງກາງເກງອາບ. Yes sir. ນຸ່ງສະລິບນັ້ນເອງເນາະ ວ່າຮູ້ ນຸ່ງສະລິບຕົວດຽວ ພີ່ນ້ອງ ລ່ອນຈ້ອນເລີຍ. ດຽວຊິຈັດຕົວດຽວລ່ອນຈ້ອນໃຫ້ເບິ່ງເລີຍ. ໂອ້ ຄັກແທ້ບໍ່ສຸກ. ພີ່ນ້ອງ ນ້ຳລິນເນາະ ນ້ຳລິນເພິ່ນຕໍ່ມາແຕ່ ນ້ຳຈະໄຫຼຕະຫຼອດເລີຍພີ່ນ້ອງ ວ່າຕໍ່ມາແຕ່ພູທາງເທິງເນາະ. ອາບແບບນີ້ແຫຼະ ຄັກຫຼາຍ. ດູດ ມັນດູດ. ພີ່ນ້ອງ ໄປແຂ່ງຂັນ ອາບນ້ຳກັນ. ໂອ້ ໂດຍ ບັນຍາກາດ ໂອ້ ເຢັນແທ້ ເອີຍ. ໂອ້ ເຢັນແທ້ ຄືວ່າອາບ ມັນຮ້ອນໆ ມັນກໍເຢັນແທ້ເນາະ. ແບບນີ້ເລີຍນະພີ່ນ້ອງເອີຍ. ເອົານ້ຳເຂົ້າຫູ. ໂອ້ ເພິ່ນປ່ອຍແບບນີ້ເລີຍເນາະ. ໃຊ້ມັນໄຫຼຕະຫຼອດ. ຢ່າຫົດລົງມາເດີ. ໂອ້ ຄັກອີ່ຫຼີ ອາບນ້ຳບ້ານນີ້ ຄັກແຮງ. ເອົາ ດຽວເຈີກັນພີ່ນ້ອງ. ມາ ກັບມາແລ້ວພີ່ນ້ອງເອີຍ ຫຼັງຈາກທີ່ບ່າວຕຽງໄປຕີແບດມິນຕັນເນາະ ກັບນ້ອງແອນນາ ແລ້ວກະບ່າວສຸກສັນເນາະ ກໍເປັນຄັ້ງແລກທີ່ໄດ້ເອົາອຸປະກອນກິລາແບບຊີ້ແຫຼະພີ່ນ້ອງ ອຸປະກອນແບບຊີ້ແຫຼະ ທີ່ມັນຫຼິ້ນງ່າຍໆ ແລ້ວກະບໍ່ຮັກໂຫມເກີນໄປເນາະ ເຊິ່ງເໝາະສຳລັບຜູ້ຍິງ ໂດຍສະເພາະແມ່ນນ້ອງແອນນາ ແບບຊີ້ນີ້ເໝາະເລີຍເນາະພີ່ນ້ອງ. ກະໄດ້ເຫື່ອໄປຕາມໆກັນ ບ່າວຕຽງຄຳກະໄດ້ອອກກຳລັງກາຍໃນຄົບຮອບ 3-4 ປີເນາະ ບໍ່ໄດ້ອອກກຳລັງກາຍແບບຊີ້ ກໍມີໂອກາດດີໆ ຈາກ FC ທາງຊຽງໃໝ່ເນາະ ທີ່ໄດ້ມອບອຸປະກອນກິລາ ແລ້ວກະມອບໄມ້ແບດມິນຕັນມາໃຫ້ນ້ອງແອນນາ ເພື່ອໄດ້ອອກກຳລັງກາຍ. ກະນີ້ເປັນປະໂຫຍດແຮງເນາະ ເປັນປະໂຫຍດທີ່ສຸດເລີຍລະ. ດຽວເຮົາຈົບໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງເນາະ ເອົາໄວ້ຕິດຕາມ EP ຕໍ່ໄປ. ສຳລັບ EP ນີ້ ສະບາຍດີ ໄປກ່ອນ. EP ນີ້ກໍຍັງບໍ່ທັນໄດ້ເຫັນນ້ອງແອນນີ້ເນາະ. ໂດຍ ຍັງບໍ່ໄດ້ເຫັນເລີຍ ເນາະ. ໂອ EP ໜ້າພີ່ນ້ອງເຫັນແນ່ນອນ.